ສະບາຍດີ. ມື້ນີ້ຂ້າພະເຈົ້າມີໂອກາດໄດ້ເຂົ້າມາຊົມສະຖານທີ່ປະຫວັດສາດເນາະ, ຫີນຕັ້ງຢູ່ຫົວເມືອງ. ມັນກະເປັນສວນລັກສະນະມີຫີນຕັ້ງເປັນແທ່ງເປັນແທ່ງຢູ່ໃນບໍລິເວນດັ່ງກ່າວນີ້ເນາະ. ກະເປັນສິ່ງທີ່ແປກປະຫຼາດທີ່ໄດ້ມາພົບເຫັນ ເປັນຕົ້ນກະແມ່ນຫີນເປັນແຜ່ນເປັນແຜ່ນ ທີ່ຕັ້ງລຽນລະດາດກັນຢູ່ໃນສວນນີ້ເນາະ, ລັກສະນະເກີດຂຶ້ນເປັນທຳມະຊາດທີ່ມັນສ້າງຂຶ້ນມາເອງ. ແລະ ຂ້າພະເຈົ້າກໍໄດ້ມາສຳຜັດເປັນຄັ້ງແລກໃນຊີວິດເນາະ ເພື່ອເກັບກຳລາຍລະອຽດຕ່າງໆຢູ່ແຖວບໍລິເວນສວນຫີນຕັ້ງແຫ່ງນີ້ ເປັນອຸທິຍານຂອງທຳມະຊາດທີ່ສ້າງໄວ້ໃຫ້ລູກຫຼານໄດ້ເຫັນເນາະ. ກະເປັນສິ່ງທີ່ອັດສະຈັນອັນໜຶ່ງທີ່ຂ້າພະເຈົ້າໄດ້ພົບເຫັນ ແລະກະເປັນບ່ອນທ່ອງທ່ຽວອີກແຫ່ງໜຶ່ງຂອງແຂວງຫົວພັນ. ສະຖານທີ່ກະບໍ່ຍາກເນາະ, ເພາະພຽງແຕ່ຈາກສາຍທາງຫຼວງລະຫວ່າງວຽງຈັນຊຳເໜືອ ເຂົ້າມາປະມານ 5-6 ກິໂລແມັດກະເຖິງເນາະ. ສະເພາະອຸທິຍານຫີນຕັ້ງແຫ່ງນີ້ ຖ້າຫາກວ່າທ່ານຜູ້ຊົມ ຫຼື ບັນດາທ່ານທີ່ສົນໃຈຢາກມາສຳຜັດບັນຍາກາດສວນຫີນຕັ້ງແຫ່ງນີ້ ກະເຊີນແວ່ມາຊົມໄດ້ເລີຍເນາະ. ອັນນີ້ກະຈະເປັນຮອບໆທີ່ຫີນມັນຕັ້ງຢູ່ ຄືຂ້າພະເຈົ້າຈະເດີນສຳຫຼວດໄປນີ້ເນາະ. ກະມີພຽງສ່ຳນີ້ເນາະ ທີ່ຫີນຕັ້ງເມືອງຫົວເມືອງ ແຂວງຫົວພັນ. ຂ້າພະເຈົ້າກະໄດ້ເດີນຮອບໆສວນນີ້ແລ້ວເນາະ. ເອົາ ກະຂໍຂອບໃຈກັບຄລິບນີ້ອີກເທື່ອໜຶ່ງເນາະ. ຂໍຂອບໃຈອຸທິຍານແຫ່ງນີ້.